ສະບາຍດີຍາມເຊົ້າພີ່ນ້ອງເອີຍ ສະບາຍດີເບິດສູ່ຜູ້ສູ່ຄົນເດີ. ເບິ່ງດູ ມືດມາອີກແລ້ວພີ່ນ້ອງເອີຍ. ຕື່ນແຕ່ຕີ 3 ໄປຫວ່ານແຫຢູ່ຊົນລະປະທານບ້ານສີສະຫວ່າງ ໄປກັບພີ່ອ້າຍຫັ້ນແຫຼະພີ່ນ້ອງ. ພໍ່ນ້ອງນຸດບໍ່ໄດ້ ໄດ້ປາກົດໜ້ອຍຕົວດຽວ. ແຫຍັງປຽກໆຢູ່ເລີຍ ແຫຍັງປຽກໆຢູ່. ມືດຟ້າມືດຝົນມາອີກແລ້ວ ສົງໄສຊິຕົກເດ້ ມັນມືດມາອີກແລ້ວ. ຕື່ນແຕ່ຕີ 3 ພຸ້ນ ຕື່ນແຕ່ຕີ 3 ວ່າຊິໄດ້ປາກົດມາແກງມາຕົ້ມຈັກບາດ ບໍ່ໄດ້ພີ່ນ້ອງເອີຍ ບໍ່ໝານ. ເຂົ້າເຂົາເຈົ້າສັດແລ້ວພີ່ນ້ອງ ຂຽວກຸ້ມຂຶ້ນແລ້ວ ປາດໂທ້. ໂອ້ ມືດມາແລ້ວ ຕົກແທ້ໆແນວນີ້ນະ. ພີ່ທາງພີ້ກໍມືດລັດກັນແຫຼະ ຕົກແທ້ໆ. ແລ້ວກໍຕົກຢູ່ແລ້ວ ຝົນນະ ເບິ່ງລະ. ມື້ນີ້ວ່າຊິໄປແກ່ຫີນຢູ່ແຖວຂອບທາງມາໃສ່ ບ່ອນມັນເປື້ອນ. ຕົກຢູ່ແຫຼະ ເບິ່ງ ບໍ່ເປັນຄືຄິດພີ່ນ້ອງເອີຍ. ໄປຫວ່ານແຫກໍຄິດວ່າຊິໄດ້ ໄປກໍບໍ່ມີຄົນ ຈົບດີ. ເລື່ອນໄປທາງໃດກໍເຫັນແຕ່ຂ່າວອັນ ຢູທູບເບີຄົນໄທເນາະ ທີ່ເພິ່ນໄປທ່ຽວ ເພິ່ນໄປເລາະທ່ຽວຕ່າງປະເທດຫັ້ນເດ້. ເພາະວ່າເຮົາກໍຕິດຕາມເພິ່ນຄືກັນ ເພິ່ນໄປແບບວ່າລ່ອງທົ່ວຫຼາຍປະເທດ. ຂ່າວວ່າເພິ່ນເສຍຊີວິດວ່າຊັ້ນ. ໂອ້ ກໍເສົ້າຢູ່ເດ້ ເສົ້າໄປເດ້. ຄົນເຮົາມັນກໍ ຊີວິດເນາະ ສັ້ນ ສັ້ນອີ່ຫຼີ ຊີວິດຄົນເຮົາ. ເພາະວ່າເພິ່ນກໍເປັນຄົນດັງລະດັບວ່າດັງຕິດທັອບ ດັງຄືຄລິບເພິ່ນຄົນເບິ່ງຫຼາຍລ້ານແຮງ ທີ່ເພິ່ນໄປທ່ຽວຕ່າງປະເທດ ເພິ່ນໄປຫຼາຍປະເທດ ທີ່ໄປເປັນປີເລີຍ ລ່ອງເພື່ອກັບມາບ້ານ ເຕັມເບິດ. ໄປທາງໃດກໍເປັນຂ່າວໜ້າໜຶ່ງ ວ່າເພິ່ນເສຍຊີວິດຢູ່ປະເທດຫຍັງ ປະເທດຈໍເຈຍ. ກະຖືວ່າລະດັບວ່າຢູທູບດັງແຖວໜ້າ ເພາະວ່າຄລິບເພິ່ນແຕ່ລະຄລິບຫຼາຍລ້ານຄົນເບິ່ງ. ວ່າເພິ່ນໄປຕິດຕາມວິຖີຊີວິດແບບວ່າຜູ້ຄົນຢູ່ຕ່າງປະເທດເນາະ ກະເປັນຕາເບິ່ງເປັນຕາຊົມ ຕາເບິ່ງຕາຊົມ. ຂ່າວວ່າເພິ່ນໄປທ່ອງທ່ຽວຈົນເສຍຊີວິດວ່າຊັ້ນ. ກໍຄືເວົ້າແຫຼະ ເພາະວ່າຄົນອ້ອມຂ້າງເຮົາມັນບໍ່ໄດ້ກາຣັນຕີວ່າໃຜຊິຄິດດີກັບເຮົາ. ເວົ້າເລື່ອງຄົນເນາະ ເພາະວ່າຄູ່ມື້ນີ້ມັນໄປເອີ້ນວ່າເງິນເປັນໃຫຍ່ ເງິນຄືພະເຈົ້າ. ບາງຄົນເນາະ ເວົ້າເລື່ອງນີ້ເຮັດເບິດເພື່ອເງິນນະ ມັນບໍ່ຮູ້ໃຈໃຜ ຄືເວົ້າແຫຼະ ຄົນ ເພິ່ນຍິ່ງດັງຍິ່ງ ຄືເພິ່ນໄປທົ່ວເບິດຫັ້ນນະ ນັບແຕ່ວ່າແບບໄຮ້ ແບບວ່າບໍ່ມີສັນຍານອິນເຕີເນັດ ແບບຕັດຂາດຈາກໂລກພາຍນອກ ກໍໄປເບິດ. ເນີຍມາສົ່ງ ສົ່ງນ້ອງເນີຍກັບເມືອ ມາແຕ່ເຊົ້າແລ້ວມື້ນີ້. ເວົ້າເລື່ອງເພິ່ນດັງລະດັບນັ້ນ ກໍຄືແບບຕິດໜ້າແຖວໜ້າໜຶ່ງເນາະ ຫຼືວ່າຢູທູບເບີແຖວໜ້າເລີຍແຫຼະ ຄວາມດັງ ເພາະວ່າ FC ເພິ່ນຄົນລາວກໍຫຼາຍ ສ່ວນຫຼາຍຄົນດັງໆຢູ່ລາວກໍເປັນ FC ເພິ່ນ ຖືວ່າເບິ່ງວິຖີຊີວິດ ແລ້ວກະຫຼາຍຢ່າງແຫຼະ ເພິ່ນໄປເປີດໂລກກວ້າງ ເຮັດໃຫ້ເຮົາຮູ້ວ່າ ແຕ່ລະໝ່ອງແຕ່ລະທີ່ນະ ມັນເປັນແນວໃດແນວໃດຫັ້ນເດ. ແລ້ວກໍມີຂ່າວເສຍຊີວິດ ແຕ່ວ່າກໍລໍເບິ່ງວ່າມັນແທ້ຫຼືບໍ່ແທ້ເນາະ ຕິດຕາມເບິ່ງນຳກັນ ເພາະວ່າຂ່າວໜ້າໜຶ່ງໃສກໍໄດ້. ບໍ່ຕົກຝົນກໍໄຄຢູ່ພີ່ນ້ອງ ໄຫຼໄປລະ ຍັງບໍ່ທັນໄດ້ເບິ່ງນ້ຳມັນໃຫ້ໃຫຍ່ຊ້ຳ ມັນຈະໄປແປງທາງເຈົ້າຂອງຢູ່ ໄຖເຂົາຢຽບມັນເປດເບິດ. ຍ່າງມາເບິ່ງເຫັດໄຂ່ທາງນີ້ກ່ອນ ແຕ່ເຫັດປວກລັກອອກ ພີ່ນ້ອງເອີຍ ບໍ່ແນ່ນອນຄືກັນເດ້. ໂອ້ ມີແຕ່ນ້ຳໄຫຼລົງມາພີ້ເດ້ບາດນີ້. ເຂົ້າໄຮ່ນີ້ກໍຫາກໍເລີ່ມມີສີມີສັນຂຶ້ນມາແດ່ຈັກໜ້ອຍ. ຫວ່ານຜຸຍແຕ່ຫຼາຍມື້ແລ້ວ ຫາກໍເລີ່ມກິນຜຸຍເດ້ ຫາກໍຂຽວຂຶ້ນມາ ໄຄແດ່ແລ້ວແຫຼະ ເພາະວ່າສີດຢາເລັ່ງຮາກ ຫາກໍໄຄແດ່. ທາງນີ້ກໍໄດ້ທີ່ມາຫວ່ານອີກຢູ່ ຜຸຍກໍໄດ້ເປື່ອຍເບິດ. ຍ່າງເຂົ້າເບິ່ງເຫັດໄຂ່ໄທ ບໍ່ອອກຊ້ຳ. ແຕ່ກ່ອນນ້ອງເນີຍເກັບແທ້ນີ້ເຫັດໄຂ່ ປີນັ້ນນາງໄດ້ດອກສະກະປັ້ນໃຫ້ແທ້. ເບິ່ງແຕ່ເຫັດປວກລັກອອກ. ດອນນີ້ປີທີ່ແລ້ວເກັບສອງເທື່ອສາມເທື່ອ ເຫັດປວກ ປີນີ້ບໍ່ອອກຊ້ຳ. ແຕ່ເກົ່າອອກແຖວຄັນນານະ ອອກເບິດລະ ເຫັດປວກກໍໄດ້. ຕ້ອງດຸມາຈອບແດ່ ຄັນບໍ່ດຸມາ ເຂົາເອົາໄປເບິດ. ບໍ່ເຫັນ ບໍ່ອອກສະແດງ. ທາງນັ້ນກໍໄລ່ເປັດອອກ ເປັດມັນບໍ່ອອກ ເກືອແລ້ວພັດບໍ່ອອກ ເປັດກໍໄດ້. ຕົ້ນໝາກອັນນັ້ນພີ່ນ້ອງ ໝາກສົ້ມໂອ ຄັນບໍ່ເຮັດຮົ້ວໄວ້ກໍເປັດເຮັດໝຸ່ນເບິດ ເລີຍເຮັດຮົ້ວຂັງຂັນໄວ້. ລົງແລ້ວ ລົງນ້ຳແລ້ວບ່ອນ ແຊວໆຢູ່. ເຈົ້າມາປູກຫຍັງ? ເຫັດຕາບໍ່ອອກບໍ? ເຊົາອອກລະ. ເປັດເຮົາກໍເຫຼືອຫົກໂຕນີ້ ເປັດໃຫຍ່ນີ້ພີ່ນ້ອງ. ເປັດເຮົາກໍສາມໂຕ ເປັດຄຸນປ້າຊື້ໃຫ້ສີ່ໂຕ ກິນໂຕໜຶ່ງລະສາມ ເປັນຫົກໂຕ. ຫົກໂຕນີ້ກໍພໍແຮງເລີຍ ກິນຫຼາຍ. ລອຍນ້ຳ ຫຼິ້ນນ້ຳແຕ່ລະມື້ ບໍ່ໄດ້ມີຫຍັງດອກ. ເຂົ້າໄຮ່ນີ້ກໍເລີ່ມຂຽວ ຫາກໍຂຽວ ຮາກຫາກໍເດີນນະເບິ່ງ ຫາກໍຂຽວມາ. ໄຄແນ່ຢູ່ຄັນຂຽວແບບນີ້ນະພີ່ນ້ອງເອີຍ. ຫ້ອຍຍັງມາກິນຫຍັງ ງົວບໍ? ກິນຕາມແຄມໆມັນ. ງົວໃສຊິມາກິນ ເປັດບໍ? ຫ້ວຍ ມັນກໍປະມານນັ້ນແຫຼະ ເປັດກິນພຸ້ນນະ ຫາກິນເຂົ້າ. ໝາກສີດາກໍກຳລັງເປັນໝາກນະນີ້. ຕົ້ນໝາກພ້າວກໍໃຫຍ່ຢູ່ຊ່ວງນີ້ພີ່ນ້ອງ ມັນກໍຊິສັດຢູ່ ມັນໄດ້ກິນນ້ຳເຕັມທີ່ເດ້. ຕົ້ນນີ້ກໍເປັນເຫງົາໃຫຍ່ແຫຼະ ຍັງແຕ່ຊິຂົນຝຸ່ນມາລົງວ່າ. ຕົ້ນນີ້ຍັງບໍ່ທັນໄດ້ກິນໝາກພີ່ນ້ອງ ໄຜລວບມາແລ້ວມັນບໍ່ເປັນໝາກ ເພິ່ນບໍ່ປີຊິມາ. ແຕ່ວ່າຕົ້ນນີ້ໄດ້ກິນແລ້ວ ໝາກມ່ວງ ໄດ້ກິນໜ່ວຍໜຶ່ງ ໝາກມ່ວງແອັບເປິ້ນ. ເຂົ້າໄຮ່ໃຫຍ່ເຮົາກໍບໍ່ຂຽວເລີຍ ເຫຼືອງ ຜຸຍໄປນຳນ້ຳເບິດແລ້ວແຫຼະເບິ່ງ ເປັ່ງມັນໜີ ເລີຍໄປນຳນ້ຳເບິດ. ໂອ້ຍ ຫຼິ້ນນ້ຳກໍແຊວໆຢູ່. ເປັດມັກຫຼິ້ນນ້ຳທີ່ສຸດ ເປັດນີ້ ສະໜັ່ນເລີຍ. ຜູ້ໃດນີ້ເຄີຍປູກໝາກພ້າວນີ້ເນາະ ຈັກປີຈັ່ງໄດ້ກິນ ປູກຈາກໝາກ ປູກຈາກໝາກກໍຖືວ່າໃຫຍ່ໄວເຕີບຢູ່. ຕົ້ນນີ້ກໍຕະກີ້ນ້ອຍໆນີ້ ໄວເຕີບຢູ່ມັນກໍໄດ້. ຕົ້ນນີ້ໃຫຍ່ກວ່າໝູ່ ສອງຕົ້ນນີ້ໃຫຍ່ກວ່າໝູ່ ຄົບຮອບປີແລ້ວ ປີປາຍແລ້ວ ປະມານ 4-5 ປີ ຈັ່ງວ່າເປັນໝາກໄປຈັກໜ້ອຍເນາະ 4-5 ປີ. ຍາມນີ້ມາກໍຢາກຫົກແດ່ຈັກໜ້ອຍ ຫຍ້າພີ່ນ້ອງ ມັນຫຍ້າເກີດ ທາງແລ້ວກໍເກີດ ທາງແລ້ວກໍເກີດຢູ່ ຝົນຕົກດີ. ເຖົ້າແມ່ໄປອັນນັ້ນ ໄປລ້າງສອບປຸຍລະ. ສຽງຟ້າດັງ ດັງທາງນັ້ນ ຊິກັບມາອີກແລ້ວບໍ່ຝົນນີ້ ມັນຈັ່ງໃດ? ຫຶບໆ ຄັນກັບມາແລ້ວນີ້ຄືຊິໜັກຢູ່ເດ້ນີ້ ເບິ່ງດູ ຫຶບໆ ຢູ່. ໝາປຸ້ຍ ພີ່ນ້ອງເບິ່ງດູທ້ອງ ປາດ ເບັງອີ່ຫຼີລໍ ຈົນຊິແຕກທ້ອງ ໂພດໂພ. ເວົ້າເລື່ອງເລກ ມື້ຄືນນີ້ອອກ ກໍບໍ່ອອກ 88 ພີ່ນ້ອງ ແຕ່ວ່າອອກກະຕ່າຍ ອອກ 08 88 ບໍ່ອອກ ບໍ່ໄດ້ຊື້ອີກ. ບໍ່ໄດ້ຊື້ ບໍ່ຖືກຊ້ຳ. ພໍ້ກັນໃໝ່ເດີພີ່ນ້ອງ ຂອບຄຸນຫຼາຍໆທີ່ເຂົ້າມາຮັບຊົມ.